ຕໍ່ມຸກໂຄງຫຼັງຄາທາງດ້ານໜ້າ. ຕອນນີ້ແມ່ນເກົ້າແຜ່ນ ທີ່ຈະມາໃຊ້ມຸງຕໍ່ມຸກອອກທາງດ້ານໜ້ານີ້. ນີ້ເພິ່ນປູຮຽບຮ້ອຍ ແຕ່ວ່າທີ່ເປັນຮອຍຈ້ຳໆນີ້ບໍ່ຕ້ອງແປກໃຈພີ່ນ້ອງ. ຝາຜະໜັງ ຫຼືວ່າສາບຝາຜະໜັງພີ່ນ້ອງ. ອະນາໄມໃຫ້ທາງດ້ານພີ້ ກ້ອນຖ່ານເອົາໄວ້ເດີ ເອົາໄວ້ດັງ. ທີມງານກຳລັງເລັ່ງເລີຍ. ກັບທັກທາຍສະບາຍດີ ບັນຍາກາດຍາມແລງ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວອີກເຊັ່ນເກົ່າເຊັ່ນເຄີຍ. ສຳລັບມື້ນີ້ເນາະ ບ່າວຕຸກຈະພາທ່ານຜູ້ຊົມມາອັບເດດການສ້າງບ້ານຂອງສາມສາວ ຫຼືວ່າສາມໃບເຖົ້າແຫ່ງເມືອງຕະໂອ້ຍ ກໍຄືບ້ານຂອງນ້ອງທິດາ, ວາສະໜາ ແລະກະແກ້ວຕາ ໃນ ຖືວ່າຕົກຢູ່ປະມານ 2 ທິດກວ່າແລ້ວພີ່ນ້ອງເນາະ. ປະມານ 20 ກວ່າມື້ ໃກ້ຊິຮອດ 20 ມື້ແລ້ວທ່ານຜູ້ຊົມເນາະ. ອັນນີ້ກໍຄືອັບເດດລ່າສຸດພີ່ນ້ອງ ຫຼັງຈາກທີ່ວ່າໃນຄລິບວິດີໂອກ່ອນທີ່ເຮົາໄດ້ໄປສັ່ງເຄື່ອງກັບຊ່າງອຸ້ມມາ ເພື່ອຈະຕໍ່ມຸກໂຄງຫຼັງຄາທາງດ້ານໜ້າ. ຕອນນີ້ແມ່ນໃນຊ່ວງເຊົ້າ ມື້ເຊົ້ານີ້ແມ່ນເຮົາໄດ້ ທາງຊ່າງທີມງານແມ່ນໄດ້ຕັ້ງເສົາ ແຕ່ເສົານີ້ເນາະ ຈະເປັນເສົາເຫຼັກເດີພີ່ນ້ອງເດີເນາະ ເພາະວ່າເຮົາສັ່ງເສົາ ຖ້າເປັນເສົາດິນ ເສົາຊີເມັນນັ້ນ ມັນສາມເສົາເພິ່ນຈະບໍ່ມາສົ່ງ ເພາະວ່າໄລຍະທາງແມ່ນ 40 ກວ່າກິໂລແມັດ ແມ່ນມັນບໍ່ຄຸ້ມ ເພິ່ນເລີຍບໍ່ໄດ້ເອົາມາສົ່ງພີ່ນ້ອງ. ອັນນີ້ຄືຂີ້ຊາຍທີ່ເຮົາຈະໂບກໃນ ໃສ່ໃນໂບກໃນ ທີມງານເຂົາເຈົ້າຈະຫ່ອນໃສ່ໂຕນີ້ກ່ອນ ແລ້ວຫຼັງຈາກນັ້ນເຂົາເຈົ້າຈະຕັກມາໃສ່ໂຕນີ້. ນີ້ກໍຈະມີບ່ອນແຍງ ຕາໜ່າງແຍງນັ້ນ ຫ່ອນໃສ່ນ້ຳ ຫຼືວ່າເຄິງໃສ່ນ້ຳ ເພື່ອໃຫ້ໄດ້ນີ້ເນາະ ປະມານນີ້. ແລ້ວເຮົາກໍອາໄສນ້ຳຈາກຖັງນີ້ແຫຼະເນາະ ໃນການຫ່ອນຊາຍ ເພາະວ່ານ້ຳນີ້ເປັນປັດໄຈສຳຄັນ. ຮະ? ແມ່ນເນາະ. ນີ້ກໍຈະເອົາມາໃສ່ກັບຝຸ່ນນັ້ນ ແຕ່ວ່າມັນກໍຈະຄືດັ່ງທີ່ບ່າວຕຸກວ່ານັ້ນແຫຼະ ເພາະວ່າຊາຍມັນເປັນເມັດຊາຍທີ່ວ່າໃຫຍ່ ເພື່ອມັນຈະໄດ້ນະ ເຄິ່ງ ມື້ນີ້ໄດ້ປະມານເຄິ່ງໜຶ່ງຂອງຂີ້ຊາຍນັ້ນແຫຼະ. ນີ້ ອັນນີ້ຄືຊາຍທີ່ເຮົາຫ່ອນອອກແລ້ວ ນີ້ເປັນເມັດຄືຈັ່ງຊີ້ ມັນເປັນເມັດໃຫຍ່ ເຮົາບໍ່ສາມາດເອົາໄປໂບກໄດ້ໂຕນີ້ເນາະ ມັນຈະບໍ່ລະອຽດ ຫຼືວ່າບໍ່ງາມເນາະ. ນີ້ ດຽວພາມາເບິ່ງພີ່ນ້ອງເນາະ. ອ້າວ ກໍຖືວ່າຕັ້ງເສົາທາງດ້ານໜ້າສາມເສົາເສັດສິ້ນເປັນທີ່ຮຽບຮ້ອຍ. ມື້ອື່ນລໍ ແຕ່ວ່າມັນແຂງເນາະ ລໍມັນແຂງກ່ອນ ລໍມັນແຂງຮຽບຮ້ອຍແລ້ວເຮົາຈຶ່ງຄ່ອຍ ອັນນີ້ກໍຖືວ່າແຂງແລ້ວ ສ່ຳນີ້ເນາະ. ມື້ອື່ນຈຶ່ງຄ່ອຍຂຶ້ນໂຄງຫຼັງຄາ ຫຼືວ່າຈອດເຫຼັກຈອດຫຍັງຕ່າງໆນີ້. ອັນນີ້ຄືອຸປະກອນທີ່ເຮົາຊື້ມາ ເຫຼັກເສັ້ນແມ່ນຫຍັງຕ່າງໆນີ້ ແລ້ວກະແຜ່ນອາລູຊິງຍາວ 4 ແມັດພີ່ນ້ອງ ເກົ້າແຜ່ນ ທີ່ຈະມາໃຊ້ມຸງຕໍ່ມຸກອອກທາງດ້ານໜ້ານີ້ ກໍຄືດ້ານນີ້ ນີ້ແຫຼະ. ຖ້າເຮົາຕໍ່ອອກມາທາງດ້ານນີ້ກໍຈະສວຍງາມເລີຍໄດ໋ນີ້ເນາະ ສວຍງາມເລີຍ. ຖ້າຕໍ່ອອກມາປຸບນີ້ເນາະ ນີ້ແຫຼະ ບ້ານສາມສາວໃກ້ຊິເສັດແລ້ວພີ່ນ້ອງເອີຍ ຖືວ່າຄືບໜ້າໄປແລ້ວປະມານ 50 ເປີເຊັນ. ອັນນີ້ເພິ່ນກໍປູຮຽບຮ້ອຍເນາະ ນີ້ເພິ່ນປູຮຽບຮ້ອຍ ແຕ່ວ່າທີ່ເປັນຮອຍຈ້ຳໆນີ້ບໍ່ຕ້ອງແປກໃຈພີ່ນ້ອງ ພໍດີມື້ຄືນນີ້ມີໝາມັນເຂົ້າມາຢຽບ ຕອນທີ່ວ່າມັນຍັງບໍ່ທັນແຫ້ງເທື່ອ. ດຽວຈະພາໄປເບິ່ງທາງດ້ານໃນ. ຕົກລົງແລ້ວເນາະ ກໍຄືເຮົາໄດ້ລົມກັບຫຼວງຕາເພິ່ນແລ້ວ ຜູ້ທີ່ເພິ່ນຊັບພອດ ຫຼືວ່າເມດຕາສາມສາວນັ້ນ ກໍຄືເພິ່ນເຮັດຢູ່ສອງຫ້ອງ ເພາະວ່າຖ້າສອງຫ້ອງປຸບເນາະ ໂຕນີ້ມັນກໍຈະວ່າງ ງາມແລ້ວທາງນີ້ເນາະ ມາທາງນີ້ກໍຈະສອງຫ້ອງນີ້ແຫຼະ. ໃຫ້ທາງນ້ອງແກ້ວຕານອນນຳນ້ອງທິດາກໍໄດ້ ສະບາຍໆ ທ່ານຜູ້ຊົມເອີຍ. ໂຕນີ້ກໍຈະປ່ອຍໄປໃຫ້ມັນເປັນໂລ່ງໆ ຍາວໆ ງາມໆ ໄປເລີຍເນາະ. ແລະໃນຊ່ວງເຊົ້າຫາຊ່ວງແລງນີ້ ຫຼັງຈາກທີ່ວ່າຕັ້ງເສົາສາມເສົາຮຽບຮ້ອຍ ຊ່ວງແລງ ທາງທີມງານເຮົາກໍກຳລັງເລີ່ມຈະໂບກຝາຜະໜັງ ຫຼືວ່າສາບຝາຜະໜັງພີ່ນ້ອງ. ທາງດ້ານນີ້ ຊ່າງອຸ້ມເພິ່ນກຳລັງຈັດການເລີຍນີ້ເນາະ. ຖືວ່າຢາກຊິມືດໆ ໜ້ອຍໜຶ່ງ ເພິ່ນຟ້າວໂບກຟ້າວຫຍັງເນາະ ເພາະວ່າຝົນຕົກທຸກມື້ ແລ້ວເຮັດໃຫ້ທີ່ຢູ່ທີ່ນອນເຮົາມັນລຳບາກໃນການນັ່ງການນອນ ບາງເທື່ອນອນກຳລັງຫຼັບ ເພາະວ່າພາກັນຍ້າຍໄປຢູ່ບ່ອນນອນກໍມີ ມັນບໍ່ໄຫວເດ້ຈັ່ງຊີ້ເນາະ ມັນຕ້ອງໄດ້ ເຮັດຫ້ອງນອນເພື່ອເອົາເຄື່ອງຂອງ ຫຼືວ່າຄົນນີ້ແຫຼະເຂົ້າມານອນຢູ່ນີ້ ໃນບັນຍາກາດຍາມແລງພີ່ນ້ອງ. ໃນຊ່ວງແລງ ຊ່ວງເຊົ້າກໍບໍ່ວ່າດອກ ແລະໃຫ້ຖຽງນັ້ນເປັນບ່ອນພັກເຊົາກິນເຂົ້າກິນນ້ຳຊະ. ຖ້າຕົວນີ້ແລ້ວ ເຮົາກໍຊິໄດ້ຍ້າຍເຂົ້າມາພັກເຊົາຢູ່ໃນຈຸດນີ້. ສອງຊ່າງ ມື້ນີ້ກໍຄືຊ່າງອຸ້ມ ແລ້ວກໍຊ່າງຕາ ເພິ່ນກຳລັງໂບກເນາະ ຢູ່ໃນຫ້ອງຂອງນ້ອງວາດສະໜານີ້ເນາະ ຫ້ອງຕົວນີ້. ອາຈານມັກ ມື້ວານນີ້ເພິ່ນເທເສັດສິ້ນແລ້ວມື້ວານນີ້ ຖືວ່າເທສຳເລັດລຽບຮ້ອຍນີ້ເນາະ ກໍຈະກວ້າງພີ່ນ້ອງເອີຍ. ຕໍ່ມຸກອອກໄປທາງດ້ານໃນ ແຮງກວ້າງແຮງງາມເລີຍນີ້ ເຮົາມາແນມເບິ່ງນີ້ເນາະ. ວ້າວ ສວຍໆ ພີ່ນ້ອງ ແນມໄປທາງເຫັນວິວພູຜາ ແລ້ວກໍຕິດຖະໜົນໃຫຍ່ເລີຍ. ຖືວ່າຄັກເນາະ. ນີ້ ດຽວເພິ່ນກໍຊິປູກະໂຫຼໝົດນີ້ເນາະ ປູກະໂຫຼໝົດເລີຍເດ້ນີ້ເດ້. ຖືວ່າໂອເຄເລີຍ. ເອົາ ມາທາງດ້ານນີ້ບັດນີ້ ມື້ນີ້ແມ່ນເຮົາໃຫ້ສາມສາວມາອະນາໄມມື້ນີ້ ອະນາໄມທຳຄວາມສະອາດ ເພາະວ່າຊ່ວງນີ້ໜ້າຝົນ. ສະບາຍດີສາມສາວ ສອງສາວ ສະບາຍດີ. ສະບາຍດີ. ແລ້ວລະບໍ່ ໄປຊັກໄຮ່ນະ? ແລ້ວ ແລ້ວ ແລ້ວລະເນາະ ແລ້ວມື້ນີ້ເລີຍ. ແລ້ວມື້ນີ້ກໍຟ້າວມາເລີຍເນາະພີ່ນ້ອງ. ຟ້າວມາເບິ່ງເຮືອນພີ່ນ້ອງເອີຍ ຟ້າວມາເບິ່ງ. ຢາກເບິ່ງເຮືອນຈົນໃຈຊິຂາດບໍ່? ໂດຍ. ຟ້າວເຮັດຂະໜາດບໍ່? ໂດຍ. ກໍບໍ່ຕິເຈົ້າດອກ ແຕ່ອ້າຍຜູ້ບໍ່ແມ່ນເຈົ້າຂອງ ອ້າຍກໍຍັງຕື່ນເຕັ້ນແທນ. ມື້ນີ້ຂໍເຫື່ອແຮງສາມສາວ ມາອະນາໄມບ່ອນຢູ່ບ່ອນເຊົາ ຈັກໜ້ອຍງູແງວແຂ້ວກະປອມມັນມາລີມາຊົນຢູ່ນີ້ບໍ່ໄຫວເດ້ ອັນຕະລາຍເດ້ພີ່ນ້ອງເອີຍ. ກໍເລີຍຕ້ອງໄດ້ສະອາດເນາະ ເວລາເຮົາກິນເຮົາຫຍັງແລ້ວ ເຮົາຕ້ອງອະນາໄມ ເນື່ອງຈາກວ່າຊ່ວງນີ້ເປັນຊ່ວງໜ້າຝົນເນາະ ຖ້າເຮົາກິນເຮົາບໍ່ມ້ຽນ ເຮົາບໍ່ປັດບໍ່ກວາດ ແລ້ວມັນຈະສ້າງຄວາມເປິເປື້ອນເນາະ. ເຮົາຕ້ອງກິນສະອາດ ຢູ່ສະອາດ ກະຕ່າງສອນສາມສາວໄປນຳເນາະ ເພື່ອເວລາເພິ່ນມີເຮືອນມີຊານ ແລ້ວເພິ່ນຈັ່ງຮູ້ຈັກເນາະ ຖົງຢາງມີຫຍັງຕ່າງໆ ເຮົາຕ້ອງໃສ່ ມີຖັງຂີ້ເຫຍື້ອ ມີຫຍັງຕ່າງໆ ເພື່ອໃຫ້ມັນເປັນທີ່ເປັນບ່ອນ ແລ້ວໃຫ້ສາມສາວຮູ້ຈັກອະນາໄມເຮືອນຊານນີ້ແຫຼະ. ມາແຕ່ໄຮ່ແຕ່ສວນກໍບໍ່ໄດ້ພັກພີ່ນ້ອງ. ຈຸດເດັ່ນກໍຄືນີ້ແຫຼະ ຖ່າຍເຮືອນພ້ອມ ຖ່າຍສາມສາວໄປນຳ ເພາະວ່າໃຫ້ເປັນຈຸດເດັ່ນຈຸດຂາຍຂອງສາມສາວ. ເຮົາກອງມັນນັ້ນກໍໄດ້ ແລ້ວເຮົາຈັ່ງກວາດ ແລ້ວເຮົາຈັ່ງອັນຈູດມັນນັ້ນ ເຮົາໄປກອງມັນນັ້ນກໍໄດ້. ເອົາກອງນັ້ນແຫຼະ ກອງຖ້ວມໆ ແລ້ວເຮົາກໍຈັ່ງຈູດບາດດຽວເນາະ. ເຮົາບໍ່ມີໄມ້ກວາດ ຖ້າເຮົາມີໄມ້ກວາດສະບາຍ. ບໍ່ໄດ້ຕັດເນາະ ຕັດໄມ້ນະ ຕັດໄມ້ເປັນງ່າ ສອງສາມງ່າ ສະບາຍ. ນີ້ ອັນນີ້ຄືວົງກົບ ບານປະຕູ ແມ່ນວົງກົບຕົວນີ້ເນາະ. ອັນນີ້ຄືບານປະຕູພີ່ນ້ອງ ນີ້ ບານປະຕູຕົວນີ້ ບານປະຕູສີ່ບານເນາະ ວົງກົບອີກ. ອັນນີ້ກຽມມາ ແລ້ວກໍຕົວນີ້ພີ້ ຕົວນີ້ພ້ອມ. ອັນນີ້ຄືກຽມຄົບເຊັດ ຫຼັງຈາກທີ່ເພິ່ນອັນນັ້ນແລ້ວພຸ້ນລະ ເພິ່ນສາບລຽບຮ້ອຍ ຫຼືວ່າໂບກລຽບຮ້ອຍ ພາສາບ້ານເຮົາເນາະ. ແລ້ວເພິ່ນຈັ່ງຊິຄ່ອຍປະກອບວົງກົບບານປະຕູນີ້ໃສ່ ໃຫ້ສາມສາວເພິ່ນ. ສາມໄອ້ນ້ອງຊ່ວຍກັນອະນາໄມບ້ານເຮືອນ ກໍຈັ່ງຊີ້ແຫຼະເນາະ ມັນຈັ່ງສະອາດສະອ້ານດີ. ພາບໍ່ເຂົ້າບໍ່? ປົກກະຕິແຫຼະ ພາດ່າງດຽວ. ອະນາໄມ ຕໍ່ໜ້າໄປກະ ຖ້າເຈົ້າກະປູກຜັກມີຊີຊໍໄດ້ໝົດ ທີ່ນີ້ເປັນບ່ອນຮົ່ມເຢັນເນາະ ສະບາຍເລີຍ. ຕູບກໍມີແຫຼະ ມີໜ້າ ຊື້ສັງກະສີມາມຸງນີ້ ຮຽບຮ້ອຍເນາະ. ເຮັດເຮືອນຄົວກໍໄດ້ຢູ່ນີ້ ງາມ ງາມ. ເຮັດເຮືອນຄົວ ບໍ່? ໃຫ້ອ້າຍເຮັດເຮືອນຄົວເລີຍແປນນີ້. ໃຫ້ເປັນເຮືອນຄົວເລີຍ ເຮັດເຮືອນຄົວແບບນັ້ນກໍໄດ້. ແບບນັ້ນກໍໄດ້ ໃຫ້ເຮັດເປັນເຮືອນຄົວເນາະ. ເອົາ ຖືວ່າແລ້ວເຮືອນໃຫຍ່ພຸ້ນແຫຼະ ຈັ່ງວ່າກັນອີກໂຕນີ້ເນາະ. ໃຫ້ມັນແລ້ວໂຕນັ້ນກ່ອນ ມີຊ່າງກຳລັງເລັ່ງເຮັດໃຫ້. ໄວແຮງເຂົາເຮັດ ໄວບໍ່? ໂດຍ ມາເທື່ອໜຶ່ງເຂົາໂບກແລ້ວ ໂບກເລີຍເນາະ. ໂດຍ ພື້ນກໍແລ້ວ. ພື້ນກໍແລ້ວແລ້ວ ພື້ນນະແລ້ວວານນີ້ ພື້ນ. ມື້ນີ້ເຮົາອະນາໄມອີ່ຫຍັງຮຽບຮ້ອຍແລ້ວ ເຮົາຈັ່ງຊິຄ່ອຍໄປອັນນັ້ນ ໄປສວນ. ມື້ນີ້ລະວັງເດີ ສາຍຢາງເດີ ເອົາສາຍຢາງອອກໄປກ່ອນ ເປັນຫຍັງ ເປັນຫຍັງ. ພໍແລ້ວ ຕອນນັ້ນກໍຢ່າມັນ ມັນບໍ່ເຂົ້າກໍຢ່າມັນ ເພາະວ່າຢາກໄດ້ຫວາຍ ຢາກໄດ້ຫວາຍມາອ້ອມໃສ່ຊີ້ນງົວ. ເອົາໄວ້ເດີ ຕະໄໝ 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 ບໍ່ຮູ້ບໍ່ຫວາຍ? ບໍ່ຮູ້. ຮູ້ແຕ່ຕະໄໝເນາະ. ໂດຍ. ຫວາຍຄືຕະໄໝຫັ້ນແຫຼະເນາະ. ຊົນເຜົ່າຕາໂອ້ຍເຂົາເອີ້ນຕະໄໝ ຊົນເຜົ່າອັນລາວລຸ່ມເຮົາເຂົາເອີ້ນຫວາຍ. ເອີ ແປນຄັກຈັ່ງຊີ້ ຕັດອອກຊະ ຢ່າມັນຫູບັງຕາ. ອັນນີ້ກໍເອົາອອກຊະນີ້ ດຶງແພ້ວຊະນີ້ ຕັດງຽບໃສ່ນີ້ແລ້ວກໍຕັດ ສອງເສັ້ນນະພໍ. ນັ້ນລະ ມັນຈັ່ງບໍ່ຂ້ອງຫູຂ້ອງຕາ. ຖ້າຕັດນີ້ໄດ້ກໍຊິຕັດເບິດ. ໂອ້ ບໍ່ຕັດດອກອັນນີ້ ຈົ່ງໄວ້ເຫັນຮົ່ມໂຕນີ້ນະ. ມັນຈະຕັດອອກນີ້ແຫຼະ ມັນກໍບໍ່ມີແນວບັງເຮືອນແຫຼະ. ອາໄສນີ້ໄດ້ບັງເຮືອນເວລາລົມມານະເດ້. ອາບນ້ຳແລ້ວບໍ່ ຈະພາກັນມານີ້? ໂອ້ ອາບນ້ຳ ນ້ຳກໍໄປດັບສາມມື້ແລ້ວ. ເອົາ ພາກັນໄປອາບນ້ຳໃສຊະບັດນີ້? ອາບນ້ຳ ຂໍນຳໝູ່ ຂໍນຳໝູ່. ຂໍນຳໝູ່ບໍ່? ໝູ່ມີໄຟ. ໂອ້ ເສັ້ນໄຟນ້ອງ ແບບສາມມື້ສີ່ມື້ນີ້ແຫຼະ ຍັງບໍ່ມີໃຜມາແປງຢູ່. ໂດຍ ເລີຍອາບໄວ້. ເຮັດແບບຍ້ອນຍຸກເຮີ້ຍ ພາກັນໄປອາບນ້ຳ ມັນໂຍກບາດານເອົາ ຈວກໆ ຄັກໄດ໋ ແບບຍ້ອນຍຸກໄດ໋ ອາບໃສ່ຄຸເອົາ. ວານນີ້ ວ່າ ມື້ນີ້ບໍ່ອາບແລ້ວ ອາບເທື່ອດຽວພໍ. ປະຢັດນ້ຳ. ອາບແບບປະຢັດເນາະ. ໂດຍ. ປະຢັດນ້ຳ ປະຢັດງົບພີ່ນ້ອງ. ມື້ອື່ນພັກບໍ່? ມື້ອື່ນໄປທາງໃດມື້ອື່ນ? ບາງທີພັກ. ໂອ້ ບາງທີພັກມື້ອື່ນເນາະ. ໂດຍ. ພັກແລ້ວກໍໄປເສຍຫຍ້າອີກ. ເສຍຫຍ້າທາງໃດອີກ? ທາງນັ້ນກໍເສຍໄດ້ແລ້ວ. ຫຍ້າໃດ? ຫຍ້າປູກເຂົ້ານີ້. ໂດຍ. ເອົາເຂົ້າຂຶ້ນແລ້ວຊະບໍ່ ຈັ່ງໄປເສຍ? ບໍ່ ບໍ່ຂຶ້ນກໍເສຍໄດ້ສອງເທື່ອແຫຼະຫຍ້າ ສອງເທື່ອຫຍ້າ ກະເຂົ້າສອງເທື່ອ ຫຍ້າເທື່ອນີ້ ແລ້ວກະຕອນເຂົ້າໃຫຍ່ອີກ. ໂອ້ ນະ ເຮົາປ່ຽນບ່ອນໄວ້ນ້ຳແລ້ວພີ່ນ້ອງ ຢູ່ນີ້ມັນເປື້ອນເນາະ ເວລາເຮົາໃສ່ນ້ຳໃສ່ຫຍັງແລ້ວມັນເຂົ້າໄປໃນກ່ອງຕາລ່າງນັ້ນ ແລ້ວມັນເຮັດໃຫ້ມັນເປື້ອນ ເລີຍໃຫ້ນ້ອງໆເພິ່ນມາອະນາໄມໃຫ້ທາງດ້ານພີ້. ກ້ອນຖ່ານເອົາໄວ້ເດີ ເອົາໄວ້ດັງ ໃຫ້ເພິ່ນອະນາໄມທາງດ້ານນີ້. ເຮົາຕ້ອງກິນສະອາດຢູ່ສະອາດ ເພາະວ່າໜ້າຝົນ ໂອ້ຍ ແມງວັນຫຼາຍເນາະ ທັງແມງວັນທັງມົດ ມັນຈະນຳເຊື້ອໂລກມາຫາເຮົາເອງ ຄັນເຮົາບໍ່ຮັກສາ ຊ່ວຍກັນຮັກສາ. ມັນບໍ່ມີອັນນັ້ນ ເມືອກໍຈັ່ງໄດ້ຊື້ຟອຍມາ ບໍ່ມີຟອຍປັດເຮືອນ ໄມ້ກວາດໄມ້ຫຍັງ ພໍໄດ້ມາປັດມາກວາດມາແພ້ວມາມ້ຽນ. ຝົນນີ້ມາຕະຫຼອດເນາະ ຄູ່ມື້ເລີຍ. ໂອ້ ຍາມນີ້ມາເອົາລະ ມື້ຄືນນີ້ຈົນບໍ່ມີບ່ອນນອນ ພາກັນຫອບຢູ່ມື້ຄືນນີ້ ຝົນມັນພະເຂົ້າມາ. ໂອ້ຍ ຂ້ອຍຈົນບໍ່ມີບ່ອນນອນວານນີ້ ເມື່ອຍນຳບ່ອນນອນ. ນອນນີ້ແຫຼະ ຫຍັບມາພີ້ແຫຼະ ພາກັນຫຍັບມາພີ້ແຫຼະ ຈົນມັນຝົນເຊົາແລ້ວຈັ່ງກັບໄປນອນບ່ອນເກົ່າ. ນັ້ນແຫຼະ ຟ້າວເຮັດທາງໃນໃຫ້ໄວຈັ່ງສະບາຍ ເຂົ້າໄປນອນໃນຫ້ອງນະ ເກັບເຄື່ອງເຂົ້າໄປພຸ້ນ. ແຕ່ເຂົ້າໄປພຸ້ນພັດສັນຍານບໍ່ຄ່ອຍດີເນາະ ມັນຕ້ອງອອກມາຫຼິ້ນທາງນອກໆພີ້ເນາະ ຈັ່ງໄດ້ເນາະ. ໂດຍ. ໃນຫ້ອງລະບໍ່ມີ. ຫ້ອງແຮງ 3G ແຮງບໍ່? ວາສະໜາໂທລະສັບ ວາສະໜາແຮງ ວາສະໜາແຮງ. ເປັນນຳໂທລະສັບເນາະ. ໂດຍ. ບາງເຄື່ອງແຮງ ບາງເຄື່ອງບໍ່ແຮງ. ມື້ນີ້ພຸ້ນ ອ້າຍຕັດຕໍ່ຄລິບແລ້ວອ້າຍໄປອັບຢູ່ພຸ້ນ ຢູ່ບ່ອນເຂົາ ອັນລົດໃຫຍ່ເຂົາຈອດ ແລ້ວມັນມີຖຽງອັນໜຶ່ງເດ້ ບ່ອນດິນກວ້າງໆນະ ກາຍບ້ານຕຸ່ມລີລັງການີ້ໄປນະ ມີຖຽງອັນໜຶ່ງ ຖຽງໃຜຟາກຊ້າຍມືນະ ແລ້ວຟາກ ຮະ? ກາຍໜ້ານັ້ນໄປ ຄືວ່າ ຖຽງແມ່ເຕີ. ຄືຊິແມ່ນແຫຼະ ລົດເຂົາຈອດແຄມທາງ ບ່ອນເຂົາ ເຂົາມັກພັກລົດໃຫຍ່ຫັ້ນເດ້. ກາຍໄປກາຍມາຈັກເຂົາແນມຂ້ອຍ ຂ້ອຍນັ່ງຕັດຕໍ່ຄລິບ ອັບຄລິບຢູ່ນະ ສັນຍານຢູ່ນັ້ນມັນແຮງ ຂ້ອຍເລີຍໄປອັບຢູ່ນັ້ນ. ຢູ່ຫັ້ນຕິດກັບຫຼັກສັນຍານເລີຍແຮງ. ຫຼັກສັນຍານໃກ້ໆ. ຄືຊິແມ່ນຊັ້ນນະ. ໄປ ແລ້ວ ແລ້ວຈັກໜ້ອຍເຮົາກຽມເຄື່ອງໄດ້ບັດນີ້ໄດ໋ ໄປເອົາຕະໝ່າຍກ່ອນໄດ໋. ໄປເອົາຕະໝ່າຍກ່ອນ. ມື້ນີ້ຊິເຮັດເມນູອ້ອມຫວາຍເນາະ ໃສ່ກັບອີ່ຫຍັງເນາະ ກັບຊີ້ນເນາະ ເພາະວ່າເຮົາບໍ່ມີອັນນັ້ນ ບາງເທື່ອກໍໃສ່ຊີ້ນໝູກໍໄດ້. ໃສ່ຊີ້ນ ເພາະວ່າຊ່າງອຸ້ມເພິ່ນໄຟຟ້າບໍ່ມາເນາະ ມີຕູ້ເຢັນກໍບໍ່ມີຄວາມໝາຍ ໄຟຟ້າບໍ່ມາ ຊີ້ນເນົ່າ. ຈັກເພິ່ນຕາກແຫ້ງ ຈັກປາເພິ່ນໄປໄວ້ໃສລະ ຈັກວ່າຝົນຕົກຮຳເນົ່າເປື່ອຍໝົດແລ້ວບໍ່ຈັກ. ປາເພິ່ນນະກໍໄດ້ອຸກອັ່ງຢູ່ພີ່ນ້ອງເອີຍ ຕ້ອງໄດ້ຊື້ແບບປາກະປ໋ອງ ຊື້ໝີ່ ຊື້ໄຂ່ມາໃສ່ແທນແຫຼະ ເພາະວ່າມັນບໍ່ໄດ້ ສອງສາມມື້ແລ້ວ ມັນເນົ່າ. ຮະ? ໄປກວດ ອີຫຍັງກວດ? ໄຟຟ້າ ກວດໄຟບໍ່? ໄປ ແລ້ວລະບໍ່? ກຽມເຄື່ອງເຮົາ ໄປຕັດຫວາຍ ແລ້ວກໍໄປເບິ່ງເຫັດເລີຍ. ເຫັດມື້ນີ້ຄືຊິແມ່ນເປັນຕຸ່ມເປັນຕຸ່ມຢູ່ເນາະ ມື້ນີ້ເນາະ. ເຂົ້າ ເຂົ້າແລ້ວ ເອົາຈ້ະ ໄປແລ້ວຊະ ໄປ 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 ໄປເບິ່ງ ໄປເບິ່ງ. ທີມງານສາມສາວ ກຽມເຄື່ອງກຽມຂອງແລ້ວມື້ນີ້ເນາະ. ດຽວຖ້າທິດາມາກ່ອນ ໝົດສາມສາວກ່ອນ ເຮົາເຂົ້າໄປເບິ່ງເຮືອນໃຫ້ກຳລັງໃຈຊ່າງແປັບໜຶ່ງກ່ອນ ເຮົາຈຶ່ງພາກັນໄປເນາະ. ຈັກໜ້ອຍ ວາສະໜາ ເອີ້ນແກ້ວຕາ ທິດາເນາະ ລືມຊື່ແລ້ວມື້ນີ້ ຫຼົງລືມໄປແລ້ວພີ່ນ້ອງ. ໄດ້ແລ້ວບໍ່? ໄດ້ແລ້ວບໍ່? ໄດ້ ພາກັນເຂົ້າມາເບິ່ງ ໃຫ້ກຳລັງໃຈຊ່າງຈັກໜ້ອຍກ່ອນ. ເຂົ້າມາພີ້ ເຂົ້າມາໃນພີ້. ສາມສາວພີ່ນ້ອງມາແລ້ວ ນີ້ເນາະ. ໃຫ້ກຳລັງໃຈຊ່າງແຫຼະ ເອົາມາເບິ່ງຢູ່ໃນພີ້ແຫຼະ. ໃຫ້ກຳລັງໃຈຊ່າງ ບອກໃຫ້ຊ່າງສູ້ໆ. ນ້ຳເຢັນເພິ່ນບໍ່ມີ ບັງເອີນເພິ່ນບໍ່ມີຊະນ້ຳເຢັນເນາະ. ໂດຍ ມີແຕ່ນ້ຳອຸ່ນ ມີແຕ່ນ້ຳອຸ່ນໆ. ຢາກກິນບໍ່? ຢາກແລ້ວ ຊ່າງຢາກແລ້ວ. ໄປເອົານ້ຳໃຫ້ຊ່າງໜ່ອຍໄປ. ເອົາຮ້າຍໃສ່ກະຕຸກນັ້ນກໍໄດ້ ຮ້າຍໃສ່ກະຕຸກມາ. ນັ້ນກໍໄດ້ ເອົາມາ. ມັນບໍ່ມີນ້ຳເຢັນ ຈຳເປັນແລ້ວຕ້ອງໄດ້ເອົານ້ຳອັນນີ້ແຫຼະ. ນ້ຳນີ້ກໍດີໃຈນະເນາະ ຄະແນນນ້ອງສາວເຢັນໃຫ້. ມີນ້ຳກ້ອນບໍ່? ຄຶດເອົາ ເມືອເມືອງນອງຈັ່ງກິນນ້ຳກ້ອນນະ. ກິນນ້ຳກ່ອນເນາະ. ກິນແຕ່ນ້ຳນີ້ກ່ອນ. ເອົານ້ຳຫຼັງ. ໂອ້ ທີມງານກຳລັງເລັ່ງເລີຍ. ທີມງານເມື່ອຍ ທີມງານເມື່ອຍພີ່ນ້ອງ. ໂອ້ ງານໜັກກວ່າໝູ່ເນາະ ງານໂຕນີ້ເນາະ ງານເທກັບງານໂບກນີ້ແຫຼະເນາະ. ອັນໂຕນີ້ແຫຼະ ແມ່ນບໍ່ຊ່າງອຸ້ມ? ແມ່ນ ໂຕນີ້ມັນເຈັບແອວແຮງ ໂຕລຸ້ນນີ້. ໄປ ໄປເອົາອີກ ເອົາໃຫ້ຄົບສາມຄົນເດ້ ຄົນລະຈອກ. ນີ້ ກຳລັງເລີຍພີ່ນ້ອງ ເພິ່ນໂບກ ໂບກແລ້ວຈັ່ງຊິເຮັດອັນນັ້ນເນາະ ຈັ່ງຊິປູກະໂຫຼແມ່ນບໍ່? ນັ້ນນີ້ລະວ່າ ນ້ຳເຢັນໆ ນ້ຳອຸ່ນ ບໍ່ມີນ້ຳເຢັນ ນ້ຳອຸ່ນເນາະ. ໂດຍ ຄິດເປັນນ້ຳເຢັນນະເນາະ. ຄິດເອົາ ເອົາມາອີກຈອກໜຶ່ງ ໃຫ້ເບົາສຽງເພິ່ນຢູ່ທາງໃນພຸ້ນ ຊຽນໂບກ ຊຽນກໍ່ໄດ້ນີ້ໄດ໋. ຖືວ່າໃກ້ຊິສຳເລັດແລ້ວເດ້ ຫ້ອງເຈົ້າໄດ໋ ວາສະໜາເອີຍ. ງາມ ງາມບໍ່? ຂອງເຈົ້າບໍ່ນີ້ນະ? ພໍ່ຈະວ່າເຮັດໄດ້ ຮູ້ແລ້ວຂອງເຈົ້າ ເຮັດຂີ້ຮ້າຍໃຫ້ບໍ່? ໄດ້ແລ້ວ ໄອ້ຄົນຫຼໍ່ ໄອ້ຄົນຫຼໍ່ ມີນ້ຳຮ້ອນ ຮ້ອນແທ້ນີ້ ບໍ່ແມ່ນນ້ຳເຢັນເດ້ເນາະ ນ້ຳຮ້ອນເດ້ເນາະ. ນ້ຳເຢັນບໍ່? ຖ້າຝົນຕົກກ່ອນຈະມີນ້ຳເຢັນ ຝົນຕົກຈະມີນ້ຳເຢັນເນາະ. ໄປ ຄັກບໍ່? ອ້າວ ນີ້ແຫຼະ ອັນນີ້ກໍຄືທີມງານຊ່າງເຮົາ. ອັນນີ້ຄື ຢືນຢູ່ນີ້ແປັບໜຶ່ງ ນີ້ ຫຍັບອອກມາໃກ້ນອກໆໜ້ອຍໜຶ່ງກໍໄດ້ ຫຍັບອອກມານອກໆໜ້ອຍໜຶ່ງ. ອັນນີ້ສອງນ້ອງຍັງບໍ່ຮູ້ເນາະ. ອັນນີ້ຄືຖັງທີ່ ອ້າຍໄປຊື້ມາມື້ວານນີ້ ກໍຄືມາມອບໃຫ້ຈຸເຈົ້າ ເປັນຂອງຫຼວງຕາຈິວຊື້ໃຫ້ເນາະ. ຂອບໃຈຫຼວງຕາຈິວເພິ່ນແດ່. ຂອບໃຈ ຂອບໃຈ. ຂອບຄຸນຫຼວງຕາຈິວ. ຂອບຄຸນຫຼວງຕາຈິວເດີມາກໆ ຄ່ະ. ທີ່ຊື້ຫຍັງກໍບອກແຫຼະ. ທີ່ຊື້ແທ່ງໃຫ້ນ້ອງ ໃຫ້ລູກຫຼານ ໃຫ້ລູກຫຼານໃຊ້. ນີ້ແຫຼະ ເພາະວ່າອາໄສວ່າກັກເກັບນ້ຳຝົນເນາະ ຕົວຢ່າງວ່າໃນຍາມໜ້າຝົນເຮົາບໍ່ມີນ້ຳໃຊ້ ບໍ່ມີຫຍັງຕ່າງໆ ເຮົາກໍເອົາແທ່ງນີ້ໄປຕິດຕັ້ງຢູ່ທາງຫຼັງເນາະ ແລ້ວກະກອງນ້ຳຝົນໄວ້ທາງຫຼັງ ຫຼືວ່າເຮົາຂໍໃຊ້ເນາະ ຈາກເຮືອນຂ້າງໆ ເຮົາກໍໄດໃຊ້ໃຫ້ມັນເຕັມເນາະ ກໍສາມາດໃຊ້ໄດ້ເປັນທິດເນາະ ບາງເທື່ອເປັນເດືອນພຸ້ນບໍ່ຈັກນະ ແມ່ນບໍ່? ໂດຍ. ເນາະ ເຮົາກໍມີແລ້ວເດ້ ອັນກອງເກັບນ້ຳຝົນເນາະ ແລະໂຕນີ້ກໍຄືແຜນໃໝ່ອັນນີ້ເນາະ ມື້ອື່ນນີ້ກໍເພິ່ນຊິໄດ້ເລີ່ມຂຶ້ນເຮັດຕໍ່ມຸກອອກມາທາງດ້ານໜ້າເນາະ ຍື່ນອອກມາທາງດ້ານໜ້ານີ້ 3 ແມັດ ໂຕນີ້ເຫັນບໍ່? ພໍໄດ້ຈອດລົດ. ບໍ່ໄດ້ວ່າຈອດລົດລະນີ້ ເປັນບ່ອນຂາຍເຄື່ອງເຂົາເຈົ້າພ້ອມ. ຂາຍເຄື່ອງກໍໄດ້ເລີຍ. ນີ້ ອັນນີ້ເຂົາເຈົ້າຈະເຮັດອັນ ເຂົາເຈົ້າເອີ້ນວ່າອີ່ຫຍັງວະ? ຈັກເຂົາເຈົ້າເອີ້ນອີ່ຫຍັງກໍນີ້ ສ່ຽວ ລືມແລ້ວນີ້ກູກໍໄດ້. ເທຄານເນາະ ເທຄານ ເຂົາເຈົ້າຈະເທຄານ ຍຶດເກາະໝົດເນາະ ແລ້ວກໍຈະເອົາດິນເຂົ້າ ແລ້ວກໍເທພື້ນເນາະ ລວດເທິງ ແລ້ວກໍຈະສູງ ໂຕນີ້ກໍຈະເຮັດຄັນໄດເອົາ ຫຼືວ່າເຮັດແບບທາງຂຶ້ນ ແລ້ວກໍສະບາຍ ເອົາລົດຂຶ້ນໄປຈອດກໍໄດ້ເນາະ ຄັກເລີຍມື້ນີ້. ມື້ນີ້ກໍຖ້າເຈົ້າມີໂຕະມີຫຍັງ ເຈົ້າກໍເອົາມາ ໂຕະມາຕັ້ງຢູ່ນີ້ເນາະ ຕັ້ງຢູ່ນັ້ນເນາະ ສອງສາມຈຸດ ແລ້ວກໍເປີດຮ້ານຂາຍເຄື່ອງ ຂາຍຕຳຂາຍຫຍັງແມ່ນລະວະ. ໂດຍ. ອາຫານກໍຍາກ ຊັ້ນກໍຫ້ອຍແຖວນີ້ແຫຼະ ຫ້ອຍທາງຂ້າງ ຫ້ອຍແຖວນີ້ເນາະ ເປັນຂະໜົມ ເຂົ້າຕົ້ມຂະໜົມ ຫຼືວ່າທາງດ້ານໃນກໍມີເງິນ ແລ້ວກໍເຮັດແບບເຫຼັກໂຈດຈອດເປັນໂຄງແມ່ນຫຍັງ ແລ້ວກໍວາງສັນເຄື່ອງ ວາງ ຂາຍໝາກເຜັດ ເກືອ ແປ້ງນົວ ເດຊະນະ ແນມມາເຂົ້າມາໃນນີ້ກໍໂລ່ງເລີຍ ເພາະວ່າອັນນີ້ກໍຈະເປັນປະຕູເລື່ອນ. ໃນຄອມເມັນ ຫຼາຍຄອມເມັນບອກມາວ່າ ຈົ່ງໄວ້ຂ້າງໜຶ່ງ ເຮັດເປັນປະຕູແບບເປີດອອກເປີດເຂົ້າ ແບບຄືແບບປະຕູຫັ້ນນະ ແຕ່ເຮົາແນມມາມັນຈະບໍ່ເດັ່ນນີ້ເນາະ ມັນບໍ່ເດັ່ນ ມັນບໍ່ງາມເນາະ. ມັກບໍ່? ໂດຍ. ມັກບໍ່? ມັກບໍ່ແບບອັນຄື FC ເພິ່ນຄອມເມັນມາວ່າ ເອົາປະຕູແບບໄຂເອົາ. ເອົາແບບອ້າຍຕຸກວ່າ. ຖ້າເຈົ້າມັກແບບໃດ? ເອົາປະຕູເລື່ອນ. ໂອ້ ປະຕູມ້ວນນັ້ນ. ໂດຍ. ດຶງຂຶ້ນມາສອງຂ້າງເລີຍ. ໂດຍ. ໃຫ້ເຫັນເຄື່ອງໝົດເລີຍ. ໃຫ້ເຫັນໝົດເລີຍ. ໂດຍ. ມັນຈັ່ງເດັ່ນແມ່ນບໍ່? ໂດຍ. ອັນນັ້ນຄືຄວາມຕ້ອງການ ຄວາມມັກຂອງສາວໆເພິ່ນເດີພີ່ນ້ອງເນາະ. ເຮົາກໍຂັດບໍ່ໄດ້ ເພາະວ່າເພິ່ນມັກແບບນັ້ນເນາະ. ປຸກເຮືອນຕາມໃຈຄົນຢູ່ ແຂນອູ້ຕາມໃຈຜູ້ນອນເດ້ເນາະ. ສາວໆເພິ່ນມັກເນາະ. ເປັນຈັ່ງໃດທີມງານຊ່າງເຮົາ ໄວບໍ່? ໄວ. ໄວເນາະ. ໂດຍ. ໄວທັງງາມ ທັງໄວທັງງາມ. ໂດຍ. ອັນນີ້ກໍຄືຄວາມຄືບໜ້າລ່າສຸດເນາະ ກໍຖືວ່າໄວ. ຫຼັງຄາ ໂຄງຫຼັງຄາແມ່ນລຽບຮ້ອຍແລ້ວ ໂທດແຕ່ຍັງທາງດ້ານນັ້ນ ເພິ່ນຍັງບໍ່ທັນໄດ້ໃສ່ອັນແຜ່ນອັນໄມ້ຝາເຊື້ອລາ ຍັງບໍ່ທັນຄົບທາງນັ້ນ ເຫັນບໍ່? ມັນຍັງໂປ່ງຢູ່ນະເນາະ ເພາະວ່າເພິ່ນເລັ່ງປູນີ້ກ່ອນ ມື້ວານນີ້ປູພື້ນຊະກ່ອນ ເພາະວ່າຝົນມັນຕົກທຸກມື້. ຊຸມຊ່າງບໍ່ມີບ່ອນນອນ ລວມເຖິງອ້າຍອີກ ບໍ່ມີບ່ອນນອນ ກໍເລີຍຕ້ອງໄດ້ປູ ຟ້າວປູພື້ນເນາະ ເທພື້ນລຽບຮ້ອຍ ທັງນອກທັງໃນ. ແລ້ວກໍມື້ນີ້ກໍຟ້າວສາດຈັກຫ້ອງໜຶ່ງ ພໍໄດ້ເຂົ້າໄປຢູ່ກ່ອນເນາະ ພໍໄດ້ມີບ່ອນຢູ່ ເວລາຝົນມາມັນຈັ່ງບໍ່ສາດ ເຄື່ອງຂອງມັນຈັ່ງບໍ່ປຽກບໍ່ຫຍັງເນາະ. ຫຼັງຈາກນັ້ນເຮົາຈຶ່ງເຮັດວຽກສະບາຍ ແລ້ວເພິ່ນກໍຊິແບ່ງກັນໜ້າວຽກເນາະ ຜູ້ໜຶ່ງກໍຊິເຮັດໂຄງຫຼັງຄາຕໍ່ທາງດ້ານໜ້າເນາະ ອີກສາມສີ່ຄົນກໍຈະສາບຈະໂບກໃຫ້ມັນແລ້ວໄວໆເດ້ເນາະ. ໂດຍ. ອ້າວ ຄວາມຝັນໃກ້ເປັນຈິງແລ້ວມື້ນີ້ ອີກບໍ່ດົນ ໃກ້ຊິໄດ້ຢູ່. ບາງເທື່ອຈັກໜ້ອຍນີ້ໃສ່ປ່ອງຢ້ຽມໃສ່ຫຍັງແຮງເປັນຕາເບິ່ງມື້ນີ້ເນາະ ໃສ່ປະຕູໃສ່ຫຍັງແຮງງາມ ປູກະໂຫຼອີກແຮງສຸດຍອດເລີຍເນາະ. ສຸດຍອດເລີຍ. ຫຼວງຕາເພິ່ນກໍຝາກມາບອກຢູ່ ຖ້າວັນມື້ໃດທີ່ສາວໆວ່າງເນາະ ໃຫ້ສາວໆມາຊ່ວຍເນາະ ໃຫ້ຈັບນັ້ນບາຍນີ້ ຄວາມໝາຍຄືຍໍຄຸປູນບໍ ຫຼືວ່າຍໍນ້ຳ ຍໍນັ້ນຍໍນີ້ ເພື່ອຫຍັງ? ເພື່ອ ໃຫ້ແລ້ວໄວ. ໜຶ່ງ ໃຫ້ແລ້ວໄວ ສອງ ມາໃຫ້ເປັນສີສັນໃນຄລິບ. ໂດຍ. ເພາະວ່າ FC ເນາະ ຫຼືວ່າທຸກທ່ານທີ່ເຂົ້າມາຮັບຊົມ ເພິ່ນກໍຢາກເບິ່ງສາມສາວນຳເນາະ ບໍ່ແມ່ນເພິ່ນຊິຢາກເບິ່ງແຕ່ເຮືອນ ຢາກເບິ່ງແຕ່ຊ່າງເນາະ. ໂດຍ. ເບິ່ງແຕ່ຊ່າງມື້ດຽວກໍເບື່ອນ ເບື່ອເນາະ. ໂດຍ. ໂອເຄພີ່ນ້ອງເນາະ ສຳລັບ EP ນີ້ ຫຼືວ່າຄລິບນີ້ກໍບໍ່ມີຫຍັງຫຼາຍແລ້ວພີ່ນ້ອງເນາະ ແຕ່ເຮົາກໍຊິໄດ້ຂໍລາໄປກັບຮູບພາບບັນຍາກາດນີ້ເນາະ. ກະສາມສາວມີຫຍັງຢາກບອກຫຼວງຕາກະສາມາດບອກໄດ້ເລີຍ ທີ່ເພິ່ນຕໍ່ມຸກໃຫ້ ແລ້ວກະຊື້ແທ່ງນ້ຳໃຫ້. ເອົາ ບອກຫຼວງຕາເພິ່ນເລີຍ. ປະເພິ່ນ. ບໍ່ປະກໍໄດ້ ພາຍກໍໄດ້ ກະຕາ ບໍ່ເປັນຫຍັງດອກ. ເອົາ ແລ້ວແຕ່ ເອົາ ໂອເຄ ເອົາເລີຍ. ຂໍຂອບຄຸນຫຼວງຕາຈິວຫຼາຍໆເດີ ທີ່ເມດຕາ ທີ່ເມດຕານ້ອງໆ ລູກຫຼານ ລູກຫຼານສາມຄົນ ສາມຄົນ. ທີ່ຕໍ່ງົບທາງດ້ານໜ້າ ແລ້ວກະຊື້ແທ່ງ ເນາະ. ຂໍໃຫ້ລຸງຕາຈິວຈະເລີນໃນສິນໃນທຳ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໃດ ໂລກໄພ ໂລກໄພໄຂ້ເຈັບ. ສາທຸ ສາທຸ ສາທຸ. ໂອເຄ ພີ່ນ້ອງເນາະ ກະນີ້ແຫຼະຄືຄວາມດີມົກດີໃຈ ຕື່ນເຕັ້ນຂອງທັງສາມສາວ ກັບມາແຕ່ໄຮ່ແຕ່ສວນກໍຟ້າວມາເບິ່ງເຮືອນຂອງເຈົ້າຂອງ ຢາກເບິ່ງແຮງໃຈຊິຂາດ. ຈົນໃຈຢາກຂາດເນາະ. ໂດຍ. ເອົ້າ ຖືວ່າເລີ່ມໄປແຕ່ລະຂັ້ນຕອນ ກໍຈະໄດ້ເຫັນຄວາມແປກຫູແປກຕາໄປເລື້ອຍໆເລີຍເນາະ ພີ່ນ້ອງເນາະ. ເອົ້າ ຝາກທ່ານຜູ້ຊົມໄປຕິດຕາມໃນ EP ຕໍ່ໄປ. ສຳລັບ EP ນີ້ ບ່າວຕຸກ ແລະ ສາມສາວ ຂໍລາທ່ານຜູ້ຊົມໄປກ່ອນເນາະ. ສະບາຍດີ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມ.